ແມ່ມາ. ປາແຂ້ວໝູເນາະ ຊີ້ນໂຄດຂາວເລີຍ ແລ້ວກະມັນເນາະ ປານີ້ແຊບທີ່ສຸດ. ນີ້. ເກືອບນ້ຳລາຍຍ້ອຍເນາະ. ສາວຕີກັບປາກຳລັງຈີ່ ແລ້ວກະຊອຍປາ ຊຸມເຈົ້າຊິເລືອກອັນໃດກ່ອນພີ່ນ້ອງ? ສຳລັບໄທບ້ານນອກນະ ເລືອກຊອຍຈ້ຳປາກ່ອນເນາະ. ນີ້ ນີ້ໆ ພີ່ນ້ອງ ເຫັນບໍ່? ອັນນີ້ຄືກັນ. ແມ່ນ ບໍ່ແມ່ນໂຕນັ້ນ ນີ້ໂຕນີ້ ນີ້ພີ່ນ້ອງ ເຂົາເອີ້ນວ່າຜັກຂີ້ປາເນາະນີ້ເນາະ ເຫັນບໍ່? ຜູ້ໃດເຄີຍກິນເນາະ ມັນຢູ່ແຄມເຊຫຼາຍ ຜັກອັນນີ້ນະພີ່ນ້ອງເອີຍ. ເຮົາໄປລວກເນາະ ແລ້ວກະຈ້ຳແຈ່ວກະປິກະໄດ້ການຄືກັນເດ້ພີ່ນ້ອງ. ເຂົາເອີ້ນວ່າຜັກກຸ້ມ ຫຼື ຜັກກົມ ປະມານນີ້ແຫຼະພີ່ນ້ອງເນາະ. ນີ້ ຜູ້ໃດແດ່ເຄີຍກິນພີ່ນ້ອງກະຄອມເມັນບອກກັນແດ່ເດີ. ນີ້ພີ່ນ້ອງ ເຮົາມາແກງກັບປາເນາະ ຫຼືວ່າເອົາໄປເຮັດສົ້ມກະໄດ້ພີ່ນ້ອງເນາະ. ສະຫວັດດີຄັບຜົມ ແລ້ວກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄທບ້ານນອກເດີພີ່ນ້ອງເນາະ. ມື້ນີ້ນະ ຊິພາພີ່ນ້ອງທຸກຄົນນະ ຫຼິ້ນນ້ຳທະເລ ໄປຫຼິ້ນນ້ຳທະເລ ເພິ່ນວ່າພີ່ນ້ອງ. ຊິໄປຫາຫຍັງ? ຫາປູຫາປາ ຫາ ພີ່ນ້ອງ ມື້ນີ້ນະ ສາວຕີເນາະ ແລ້ວກະໄທບ້ານນອກ ພາພີ່ນ້ອງນະໄປຫວ່ານແຫເນາະ ຫຼືວ່າທອດແຫຢູ່ນ້ຳເຊເນາະພີ່ນ້ອງ. ໄກຈາກໝູ່ບ້ານໄທບ້ານນອກກະປະມານ 3-4 ຫຼັກນີ້ແຫຼະພີ່ນ້ອງ ໄດ້ຂີ່ລົດຈັກໄປເນາະ. ບັນຍາກາດຮ້ອນພີ່ນ້ອງ ຢູ່ເຮືອນກະມັນຮ້ອນເນາະ ນອນກະບໍ່ໄດ້ພີ່ນ້ອງເອີຍ ອາກາດຮ້ອນອີ່ຫຼີ ກະເລີຍໄປຫາແຊ່ນ້ຳເນາະ. ຈັກຊິໄດ້ປາຫຼືບໍ່ມື້ນີ້ນະ ດຽວເຮົາໄປລຸ້ນນຳກັນເນາະ. ຫາອາບນ້ຳ ໄປຫາອາບນ້ຳເນາະ. ເບິ່ງບັນຍາກາດເນາະ ໄມ້ກະຕຶ ສາວຕີນະຊິທອດແຫ ຫຼືວ່າຫວ່ານແຫໃຫ້ພີ່ນ້ອງເບິ່ງເນາະ ວ່າຊິໄດ້ປາຫຼືບໍ່ມື້ນີ້ນະ ເຮົາໄປລຸ້ນນຳກັນພີ່ນ້ອງ. ອາບແດດ ເບິ່ງດູບັນຍາກາດພີ່ນ້ອງ. ອູ້ ບັນຍາກາດແຄມເຊເນາະ. ອັນນີ້ແມ່ນເຊບ້ານແກ້ງຫຼວງເນາະພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ແຕ່ວ່ານ້ຳກະຂຸ່ນດີເນາະ ເໝາະກັບການຫວ່ານແຫພໍດີເລີຍພີ່ນ້ອງ. ໄປຫາໝ່ອງພັກກ່ອນພີ່ນ້ອງເນາະ. ນີ້ ຄືຖືຫຼາຍແທ້ໃນກະທົງນະ ຖືຫຍັງແດ່ໄປນະ? ເຂົ້າ ຖືເຂົ້າຖືນ້ຳມາພ້ອມ. ແມ່ນ ໂອ້ ເພິ່ນຢາກໄດ້ບັນຍາກາດຫາກິນ. ປາໂທ້ ບັນຍາກາດນ້ຳເຊພີ່ນ້ອງ ນ້ຳພໍດີ ຫວ່ານແຫ ຂວ້າງແຫເລີຍພີ່ນ້ອງເນາະ. ເອົາ ປົງເຄື່ອງຢູ່ໃນນີ້ ແລ້ວກະລົງໄປຫວ່ານເລີຍເດີ. ຂ້ອຍຊິນັ່ງຖ້າຢູ່ບົກ ຂ້ອຍຊິຫາຟືນຫາໄຟຖ້າ ໂອເຄບໍ່? ບໍ່ໂອເຄນະ ໜັກສະຕັງ. ແຫນະ ເອົາມາຫວ່ານເບິ່ງດູ. ນີ້ ເພິ່ນຊິຫວ່ານແຫໂຊໃຫ້ພີ່ນ້ອງກັນເນາະ. ຊິໄດ້ກິນປາຢູ່ບໍ່ມື້ນີ້ນະ? ບໍ່ຍາກເນາະທຸກຄົນ ເປັນຜູ້ຍິງກະບໍ່ຕ້ອງເທົ່າຊາຍຢ່າງດຽວເນາະທຸກຄົນ. ເອີ ດີແລ້ວທີ່ເຮັດເປັນ ເຮັດເກັ່ງເບິດສູ່ຢ່າງເນາະ. ແບບຜູ້ຍິງທີ່ແບບບໍ່ເພິ່ງພາແບບຜູ້ຊາຍເລີຍນະພີ່ນ້ອງ. ໂອ້ ເບິ່ງສູດຈັບແຫກະບໍ່ຜ່ານ. ເຢັນເລີຍ. ເຄີຍມານ້ຳເຊນີ້ຈັກເທື່ອແລ້ວ? ບໍ່ເຄີຍມາ. ອັນນີ້ເປັນຄັ້ງແລກເນາະ. ຄັ້ງແລກ. ອັນນີ້ຄືຄັ້ງແລກສາວຕີເນາະພີ່ນ້ອງ ທີ່ລົງຫາປູຫາປາຢູ່ແຄມເຊເນາະ. ນີ້ ເພາະວ່າບ້ານເພິ່ນນະບໍ່ມີນ້ຳເຊເດ້ພີ່ນ້ອງ. ມີ. ມີບໍ່? ແມ່ນ. ແຕ່ລູກຄຸນໜູບໍ່ເຄີຍໄປຫາກິນບໍ່? ຂ້ອຍບໍ່ແມ່ນລູກຄຸນໜູ ຂ້ອຍມີແຕ່ເຮັດວຽກ ແລ້ວກະລ້າງຖ້ວຍລ້າງຈານ ບໍ່ມີເວລາໄປໄຮ່ໄປສວນ ໄປນ້ຳເຊເນາະທຸກຄົນ. ອໍ ຄິດວ່າລູກຄຸນໜູ. ບ້າບໍ ລູກແຮ່ຫຍັງ. ມາພີ່ນ້ອງ ດຽວເຮົາໄປລຸ້ນນຳກັນເນາະ. ແຫເຮົານີ້ກະປະມານຮັດໂປເນາະພີ່ນ້ອງເນາະ. ນີ້ເນາະ ພໍດີແຫຼະ ປານ້ອຍເນາະ. ດຽວໄປລຸ້ນນຳກັນວ່າເຊນີ້ນະ ມີປາຫຼາຍປານໃດພີ່ນ້ອງເນາະ. ແຕ່ວ່າປານີ້ເຂົາເຈົ້າກະຫາກິນຄູ່ມື້ ກະປາໃຫຍ່ປາຫຍັງກະບໍ່ຄ່ອຍໄດ້ມີເນາະ. ພໍໄດ້ປານ້ອຍຊ່ຳນີ້ກະພໍໄດ້ ມັນພໍໄດ້ກິນ ໄປແຊ່ນ້ຳເນາະ ຫາບັນຍາກາດພີ່ນ້ອງເອີຍເນາະ. ມື້ວານນີ້ກະໄປງານດອງພີ່ນ້ອງເນາະ ກັບສາວຕີ. ດຽວ ໂອ້ຍ ນ້ຳເຢັນດີພີ່ນ້ອງ. ມາ. ຊົມ. ຈັກໂຕ? ໂຕດຽວ ແຕ້ມແລກ. ເອົາໃສ່ດີໆນະຄຸນ. ວ້າວ ເອົ້າ ໄດ້ເສີຍ. ນີ້ ເອົ້າ ພີ່ນ້ອງ ດຽວເບິ່ງກ່ອນ ພີ່ນ້ອງຝັ່ງໄທ ອັນນີ້ນະ ເອີ້ນປາອີ່ຫຍັງເນາະ ແຕ່ຝັ່ງລາວເຂົາເອີ້ນວ່າປານ້ຳເນາະ. ມານໆ ນີ້ ເຫັນບໍ່ພີ່ນ້ອງ ປາຈາດເນາະ ໂຕໃຫຍ່ເນາະ. ແລ້ວກະປາອີ່ຫຍັງນີ້ເນາະ ເຮົາກໍບໍ່ຈັກຊື່ເນາະ ປາໄລ່ໄກ່ເນາະ ກະແມ່ນເນາະ ຫຼືວ່າປາຂ້ຽວໝູເນາະ ມີສາມແຕ້ມເລີຍບາດດຽວ. ນີ້ກະຈັກປາອີ່ຫຍັງນີ້ ປາກິນຫຍ້າເນາະ. ໂອ້ຍ ມານໆໆໆ ໂອ້ໂຫ ປາກິນຫຍ້າເນາະພີ່ນ້ອງ. ມາ ເຫັນບໍ່ ມີຂ້ຽວໝູນີ້ເນາະ. ບາດວະ ຈັບໄວ້ນີ້ ໃຫ້ມັນຫຼຸດເດີ ຫຼຸດແລ້ວບໍ່ຈັບແຂ້ວໂລດ. ມາ ແຕ້ມສອງ. ຈັກໂຕເຮີ້ຍ? ໄດ້ຈ້ຳແຈ່ວແຫຼະ ສາມໂຕ. ຫຼຸດກີ້ນີ້ໂຕໃຫຍ່ບໍ່? ໂຕໃຫຍ່ແຫຼະ. ໂອ້ຍ ນີ້ ເຫັນບໍ່? ມາ ໃສ່ຖົງ ໃສ່ຖົງ. ສົດໆເລີຍເນາະ. ສົດໆເລີຍແຫຼະ. ເອີຍ ເອີຍ ເອີຍ. ບາດດຽວສາມແຕ້ມ. ນີ້ ອູ້ ໂຕງາມໆເນາະ. ປາຍັງຫຼຸດ. ມາອີກແລ້ວ ປາຫຼາດ. ເອີຍ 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 ຢ່າເດີ ມັນແທງມືເຮົາ. ນີ້ ກໍໄດ້ ຊອຍກໍໄດ້. ນີ້ ຫາ ພີ່ນ້ອງ ໝ່ອງນີ້ນະ ທຸກຄົນວ່າເປັນຈັ່ງໃດ ຖືກບໍ່ເນາະ ຮອບນີ້? ແຕ່ໝ່ອງນີ້ນະ ມັນເປັນທີ່ໝ່ອງທີ່ແບບໜ້າລຸ້ນທີ່ສຸດເນາະ ທີ່ບ່າວໄທບ້ານນອກເຄີຍໄປຖ່າຍ ເຄີຍໄປຫວ່ານເນາະ ແຕ່ລະເທື່ອ ພີ່ນ້ອງ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກະໄດ້ຂຶ້ນມາຈາກນ້ຳແລ້ວເນາະ ກະໄດ້ຄວາງແຫເປັນທີ່ລຽບຮ້ອຍເລີຍພີ່ນ້ອງເນາະ ກະຫຼາຍບາດຢູ່ເນາະພີ່ນ້ອງ. ດຽວເຮົາມາລຸ້ນນຳກັນວ່າໄດ້ປາຫຼາຍຈັກໂຕມື້ນີ້ນະພີ່ນ້ອງ. ມາ ມາພີ່ນ້ອງ ດຽວເຮົາມາເບິ່ງຜົນງານທີ່ເຮົາຄວາງແຫມື້ນີ້ເນາະ. ນີ້ພີ່ນ້ອງເນາະ ນີ້ມີປາຈາດ ແລ້ວກະປາຂ້ຽວໝູເນາະ ຫຼືວ່າປາຂ້ຽວໄກ່ ໄລ່ໄກ່ເນາະ ແລ້ວກະມີປາຫຼາດ ແລ້ວກະປາຈາດເນາະ ອັນນີ້ກະປາຈາດຄືກັນ ອັນນີ້ປານາມ ສ່ວນນີ້ປານາມຄົນຫຼາຍເນາະ ປານ້ອຍພີ່ນ້ອງ. ໂອ້ ຖືວ່າໝານຫຼາຍເຕີບເດ້ມື້ນີ້ເນາະ ມາກັບຄົນໝານພີ່ນ້ອງເອີຍ ສົມພໍຈັ່ງໝານເນາະ. ດຽວຖ່າຍຮູບກ່ອນ. ໂຕ ຊິເຮັດແນວໃດກິນບັດນີ້? ກິນດິບໆ. ກິນດິບໆ ດີແລ້ວບໍ່ກິນດິບໆ? ກິນຜີປອບເນາະ ເປັນຜີປອບ. ດຽວເຮົາຊິຫາຟືນມາດັງໄຟກ່ອນເນາະ ແມ່ນ ແລ້ວກະປີ້ງພີ່ນ້ອງເນາະ ເຮົາຊິປີ້ງປາໃຫຍ່ຈັກໂຕສອງໂຕນີ້ແຫຼະ ແລ້ວກະຊິໄປຫາເກັບຜັກອີກພີ່ນ້ອງຈັກໜ່ອຍເນາະ. ໄປ ໄປຫາຟືນນຳກັນບັດນີ້. ພີ່ນ້ອງ ສາວຕີກຳລັງຕົກແຕ່ງພາເຂົ້າເນາະ ດຽວມາເບິ່ງເນາະ ນີ້ ຄົນດັງພີ່ນ້ອງເອີຍ ດັງຈົນບໍ່ມີວັນດັບເນາະ. ໂອ້ຍ ຄັນມັນດັບກໍເອົາຟືນມາຕື່ມໃສ່ເນາະ. ນີ້ ເພິ່ນຊິຈີ່ປາສູ່ພີ່ນ້ອງກິນເດ້ພີ່ນ້ອງ. ມາເດີພະຍາ. ຈີ່ປາສູ່ກິນເນາະພີ່ນ້ອງ. ໂອ້ໂຫ ເພິ່ນຈີ່ປາແຊບໆສູ່ພີ່ນ້ອງກິນນຳກັນເດີມື້ນີ້ເນາະ. ພາເພິ່ນໄປກິນເຂົ້າປ່າພີ່ນ້ອງເນາະ ກັບບັນຍາກາດແຄມເຊຈັ່ງຊີ້ເລີຍພີ່ນ້ອງ. ອຸ້ຍ ໄດ້ບັນຍາກາດຄັກເນາະ. ນີ້ເບິ່ງເນາະ ເດັກນ້ອຍກໍຫຼາຍພີ່ນ້ອງ ເຂົາເຈົ້າຫາປູຫາປາເນາະ ໃສ່ມອງພີ່ນ້ອງ ຫວ່ານແຫເນາະ. ເບິ່ງ ນີ້ເຫັນບໍ່? ວ້າ ຄັກແທ້ພີ່ນ້ອງ. ໃສຂອງກິນນະ ສຸກແລ້ວ? ສຸກແລ້ວ. ໃສ ເອົາມາເບິ່ງດູ. ນີ້ເດ້. ນີ້ພີ່ນ້ອງເອີຍເນາະ ສຸກເປັນທີ່ຮຽບຮ້ອຍແລ້ວ. ອັນນີ້ແມ່ນປາເນາະ ຈີ່ໃໝ່ໆເມື່ອກີ້ນີ້ໂລດພີ່ນ້ອງ ຮ້ອນໆເລີຍເນາະ. ແລ້ວກະແຈ່ວຄັກໆພີ່ນ້ອງ ກັບເຂົ້າໜຽວເນາະ ເຂົ້າໜຽວເຢັນ ໆ. ອັນນີ້ແມ່ນຊອຍປາເນາະ. ເຈົ້າກໍກິນບໍ່ຊອຍປາ? ກິນແລ້ວເວີຍ. ບໍ່ຢາກປານໃດ. ບໍ່ເຄີຍກິນດິບ. ໄທບ້ານນອກກິນຜູ້ດຽວເນາະພີ່ນ້ອງ. ມາພີ່ນ້ອງ ທຸກທ່ານທຸກຄົນທີ່ຮັບຊົມຄລິບນີ້ເນາະ ມາກິນເຂົ້າປ່ານຳກັນເນາະ ກິນເຂົ້າຢູ່ແຄມເຊພີ່ນ້ອງ. ເບິ່ງບັນຍາກາດ ພີ່ນ້ອງ ບັນຍາກາດແຄມນ້ຳແຄມເຊເລີຍພີ່ນ້ອງເອີຍເນາະ. ຫາຢູ່ຫາກິນ ແລ້ວກະກິນເຂົ້າປ່າຈັ່ງຊີ້ເນາະ ແບບບັນຍາກາດບ້ານໆນະພີ່ນ້ອງເອີຍເນາະ. ຖ້າຜູ້ໃດມັກບັນຍາກາດແບບນີ້ກະ ມາໄດ້ເລີຍເນາະ. ມາໄດ້ເລີຍເນາະພໍ່ແມ່ພີ່ນ້ອງ. ດຽວສາວຕີຊິພາໄປເນາະ. ແມ່ນ. ນີ້ພີ່ນ້ອງ ມາເດີ ໃຜຢາກເດີ ມາກິນນຳກັນ. ມາ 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 ພີ່ນ້ອງ ກິນເຂົ້າແຄມເຊນຳກັນເນາະ. ໂອ້ຍ ມາແຕ່ເຮືອນປະມານ 10 ໂມງເນາະພີ່ນ້ອງ 10 ໂມງເຊົ້າເນາະ. ມາຮອດພີ້ກະໄດ້ຂວາງແຫອີກປະມານ 11 ໂມງ ແລ້ວຕອນນີ້ກະ 12 ໂມງ ຫຼືວ່າທ່ຽງແລ້ວພີ່ນ້ອງເນາະ. ມາພີ່ນ້ອງ ນີ້ ໃສວ່າບໍ່ຢາກ ຊອຍຈ້ຳປາບັດນີ້. ແຊບບໍ່? ຊີມເບິ່ງກ່ອນພີ່ນ້ອງ. ນີ້ເນາະ ຊອຍປາສະກາງເນາະ. ບອກເລີຍວ່າໂຄດແຊບ. ແຊບຫຼາຍພີ່ນ້ອງເອີຍ. ບິເບິ່ງດູ. ປາແຂ້ວໝູເນາະ ຊີ້ນໂຄດຂາວເລີຍ ແລ້ວກະມັນເນາະ ປານີ້ແຊບທີ່ສຸດ. ນີ້ ເກືອບນ້ຳລາຍຍ້ອຍເນາະ. ແຊບດີນະ. ປາມັນເນາະ. ເນາະ. ຊອຍປາ. ເອີ ຄົນໄທເຂົ້ານີ້ຊິໝົດບໍ່ໝົດ. ປາໂຕ ເຂົາກໍເອົາມາຫຼາຍຢູ່ເນາະພີ່ນ້ອງ ແຕ່ມາກັນສອງຄົນມື້ນີ້. ເໝາະກັບບັນຍາກາດເນາະ. ນີ້ ອັນປາຈາດພີ່ນ້ອງ ລະວັງແຂ້ວຄາຄໍ ບໍ່ແມ່ນ ກະດູກຄາຄໍເດີ. ບໍ່ຄາດອກ ງຳເຖິງ. ໂອ້ຍ ໄດ້ເລື່ອງຂະໜາດເນາະ. ນີ້ພີ່ນ້ອງເນາະ ນີ້ຜັກໄຂ່ເນາະ ແຕ່ບໍ່ຮູ້ວ່າຝັ່ງໄທເອີ້ນວ່າຜັກອີ່ຫຍັງເນາະ ແຕ່ຝັ່ງລາວເອີ້ນວ່າຜັກໄຂ່ນ້ຳເນາະ ມັນຕິດກັບແຄມນ້ຳພີ່ນ້ອງ. ນີ້ ຂົມເນາະ. ສຸດໄດ້ບັນຍາກາດເລີຍພີ່ນ້ອງເອີຍ. ຕົ້ມນ້ຳດູ. ນີ້ນະບ້ານ. ມັນຂະໜາດເນາະ ປາຕ້ອງ ບໍ່ແມ່ນ. ປາດ ຊີ້ນປາຈັ່ງແມ່ນຂາວຄັກເນາະພີ່ນ້ອງເນາະ. ນີ້ ເບິ່ງພີ່ນ້ອງ ເຫັນເນາະ ຈີ້ແບບບໍ່ໄດ້ໃສ່ເລີຍເດ້ພີ່ນ້ອງ ຈີ້ທັງຕັບໄຕໄສ້ພຸງໄປເລີຍເນາະ. ປາດ ມັນຄັກເນາະ. ນີ້ ບີບໃຫ້ເບິ່ງ. ເສຍດາຍອະ. ສາວຕີກັບປ້າກຳລັງຈີ່ ແລ້ວກະຊອຍປ້າ ຊຸມເຈົ້າຊິເລືອກອັນໃດກ່ອນພີ່ນ້ອງ? ສຳລັບໄທບ້ານນອກນະ ເລືອກຊອຍຈ້ຳປາກ່ອນເນາະ. ນີ້ ສຸດຍອດພີ່ນ້ອງ. ບັນຍາກາດ ປາດໂທ້ ພີ່ນ້ອງເອີຍ ຕອນນີ້ກິນເຂົ້າອີ່ມຄັກແລ້ວເນາະ. ເບິ່ງບັນຍາກາດ ນ້ຳເຢັນ ອາກາດ ຝົນຕົກແດ່ ບໍ່ຕົກແດ່ເນາະພີ່ນ້ອງ. ແລ້ວກະນ້ຳຂຸ່ນ ຊ່ວງນີ້ນະ ຂວາງແຮ່ພໍໄດ້ກິນເດ້ພີ່ນ້ອງ. ຖ້າເກີດວ່ານ້ຳໃສນີ້ ໂອ້ຍ ຂວາງເບິດມື້ກໍບໍ່ໄດ້ພີ່ນ້ອງເອີຍເນາະ. ພີ່ນ້ອງ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ຕອນນີ້ນະ ເຮົາກະຊິຫາຜັກຫາຫຍ້າພີ່ນ້ອງເນາະ ຊິມາແກງກັບປາທີ່ເຮົາໄດ້ໃນມື້ນີ້ເນາະ. ເຮົາຊິຫາມະເຂືອມະແຂ້ງແຖວແຄມເຊນີ້ ຊິມີຢູ່ບໍ່ພີ່ນ້ອງເນາະ. ຜັກໃດທີ່ມັນແກງໄດ້ກັບປາເນາະ ເກັບໄປເບິດແຫຼະພີ່ນ້ອງ. ຕີພາ FC ທຸກຄົນເນາະ ໄປເກັບຜັກເນາະມື້ນີ້ເນາະ ກ່ອນຊິກັບບ້ານກໍໄດ້. ເພິ່ນເຄີຍກິນຢູ່ບໍ່? ຄອມເມັນມາເດີ. ດຽວຫາກ່ອນພີ່ນ້ອງ. ບ່າວແຖວບ້ານນອກເຫັນກົກໝາກແຂ້ງຢູ່ແຖວພຸ້ນເນາະ ດຽວໄປຫານຳກັນ. ໂອ້ ໝາກແຂ້ງກຳລັງອອກເນາະ ນີ້ ນີ້ນະ ກຳລັງເປັນໝາກເນາະພີ່ນ້ອງ. ນີ້ ນີ້ພໍແລ້ວພີ່ນ້ອງ ເບິ່ງດູ. ອັນນີ້ແມ່ນຜັກກຸ້ມເດີພີ່ນ້ອງ ເຂົາເອີ້ນວ່າຜັກກຸ້ມ ຫຼື ຜັກກົມ ປະມານນີ້ແຫຼະພີ່ນ້ອງເນາະ. ນີ້ ຜູ້ໃດແດ່ເຄີຍກິນພີ່ນ້ອງກະຄອມເມັນບອກກັນແດ່ເດີ. ນີ້ພີ່ນ້ອງ ເຮົາມາແກງກັບປາເນາະ ຫຼືວ່າເອົາໄປເຮັດສົ້ມກໍໄດ້ພີ່ນ້ອງເນາະ ເຮັດສົ້ມກິນກະໄດ້ຄືກັນ. ນີ້ ແຊບເດ້ພີ່ນ້ອງ ສຳລັບຜູ້ໃດທີ່ມັກກິນເນາະ. ເຮົາກໍບໍ່ມັກແຫຼະ ແຕ່ມັນບໍ່ມີອາຫານ. ນີ້ ເຫັນບໍ່? ເອົາມາແກງໃສ່ປາເນາະ. ສຽບໆເລີຍເດີ. ອັນນີ້ກໍແກງແຊບກັນນະ ແກງນີ້ຊິມີວັນຕື່ນອີກ. ຕື່ນແດ່ກໍຕື່ນສວຍໆແຫຼະ ບໍ່ໄດ້ຕື່ນເຊົ້າຫັ້ນແຫຼະ. ໝາກແຂ້ງກຳລັງເປັນໝາກເນາະພີ່ນ້ອງ ກຳລັງອອກເນາະ ເຫັນບໍ່? ນີ້ພີ່ນ້ອງ ດຽວໆ ໂອ້ ກົກມັນໂຄດຫຼາຍເລີຍ ກົກໝາກແຂ້ງເນາະ. ນີ້ ໂອ້ ໄດ້ແລ້ວ ຂອງເດັດແລ້ວມື້ນີ້ ແກງກັບປາເນາະ ແກງກັບປາຫຼາດເນາະ ຫຼືວ່າປາກະທິງເນາະ ເຂົ້າກັນຂະໜາດ. ໄດ້ແລ້ວບໍ່? ນີ້ໆໆ ໂອ້ ໝາກແຂ້ງອ່ອນໆ ງາມໆເລີຍພີ່ນ້ອງ. ກະຈຽບ ນີ້ແມ່ນກະຈຽບບໍ່ທຸກຄົນ? ໝາກທຸລຽນນີ້ ນີ້ມັນມີນ້ຳຄືກັນ. ນີ້ ເຫັນບໍ່? ນີ້ ໝາກທຸລຽນຂອງລາວ. ເດ້ໆ ເທິງຄ່ະ. ແລ້ວກະໃສ່ໝາກເຜັດດິບເນາະພີ່ນ້ອງ. ໂອ້ຍ ເຂົ້າກັນເດ້ພີ່ນ້ອງ. ກຳລັງອອກພໍດີເລີຍເນາະ. ອີກປະມານທິດໜຶ່ງນີ້ເນາະ ກະຊິໄດ້ຫຼາຍແລ້ວອັນນີ້. ຈັບດູນີ້ ຕົວເທິງ. ຈັບບໍ່ໄດ້. ໄດ້ ດຶງມາ. ນີ້ໆໆ ເທິງ ຕົວເທິງ ເອີ. ອອກພໍດີເນາະ ໝາກແຂ້ງ ເຫັນບໍ່? ແຖວນີ້ນະ ໝາກແຂ້ງໂຄດຫຼາຍເລີຍເນາະພີ່ນ້ອງ ແຕ່ວ່າມັນກຳລັງອອກເນາະ ສະຕິ. ແມ່ນ. ໄດ້ແລ້ວ ໄດ້ແລ້ວພີ່ນ້ອງ. ໄປບ້ານ. ພີ່ນ້ອງ ອັນນີ້ກິນໄດ້ເດ້ພີ່ນ້ອງ ເຂົາເອີ້ນວ່າຜັກຂີ້ປາເນາະພີ່ນ້ອງເນາະ. ເຫັນບໍ່ນີ້? ດຶງດ້ວຍສະຕິ. ເອົາແມ່ອັກນີ້ ນີ້ພີ່ນ້ອງ ເຫັນບໍ່? ອັນນີ້ຄືກັນ. ແມ່ນ ບໍ່ແມ່ນຕົວນັ້ນ ນີ້ຕົວນີ້ ນີ້ພີ່ນ້ອງ ເຂົາເອີ້ນວ່າຜັກຂີ້ປາເນາະນີ້ເນາະ. ເຫັນບໍ່? ຜູ້ໃດເຄີຍກິນເນາະ ມັນຢູ່ແຄມເຊຫຼາຍ ຜັກອັນນີ້ນະພີ່ນ້ອງເອີຍ. ເຮົາໄປລວກເນາະ ແລ້ວກະຈ້ຳແຈ່ວກະປິກະໄດ້ການຄືກັນເດ້ພີ່ນ້ອງ. ນີ້ເນາະ ນີ້ ໂອ້ໂຫ ເຫັນບໍ່? ເອົາ ດຽວເກັບໄປເລື້ອຍໆເນາະ. ນີ້ ເກັບຜັກເກັບຫຍ້າເປັນທີ່ລຽບຮ້ອຍແລ້ວພີ່ນ້ອງ ແລະເຮົາກະຊິໄດ້ເດີນທາງກັບເຮືອນກັບຊານເນາະ ບັດນີ້ເນາະ. ຢູ່ໃນນີ້ນະ ເປັນຂີ້ຊາຍນະ ໂຄດຫຼາຍເລີຍພີ່ນ້ອງ. ພຸ້ນ ກວ້າງອີ່ຫຼີເນາະ ພຸ້ນ ຮອດພຸ້ນພີ່ນ້ອງ. ເວລາຝົນຕົກເດືອນ 6 ພີ່ນ້ອງ ນ້ຳນະຮອດພຸ້ນເດ້ພີ່ນ້ອງ ພຸ້ນ ຮອດເທິງພຸ້ນເນາະ. ໄປພີ່ນ້ອງ ອາກາດຮ້ອນ ເຮົາກໍຊິໄດ້ເດີນທາງກັບເນາະ.